ໜ້າເສຍດາຍທີ່ວ່າບ່າວຫຼັງຍັງບໍ່ມີໂດຣນມາບິນເກັບພາບມຸມສູງຢູ່ຕອນນີ້. ບ່າວຫຼັງຈະເກັບພາບມຸມສູງແຕ່ລະເທື່ອນີ້ ຈະໄດ້ປີນໜ່ວຍພູພຸ້ນແຫຼະ ໄປຊອກບ່ອນຈຸດທີ່ວ່າສູງ ແລ້ວກໍຈຶ່ງຖ່າຍລົງມາເນາະ. ອັນນີ້ກໍເອີ້ນແວກເນາະ ສ່ວນພາສາໄທເອີ້ນວ່າຈັ່ງໃດກໍບໍ່ຮູ້ຄືກັນ. ມີແຕ່ຄົນໃນເມືອງເຂົາເຈົ້າມາຊື້ເອົາໄປຂາຍຕໍ່ເທົ່ານັ້ນແຫຼະ. ເຈ ຫຼານເດ້ ຜ່າຟືນເດ້ ມະຍົງຫຼານຢອມເມີ. ໂອ້ ມະແປວ່າແມ່ເນາະ ຍົງແປວ່າພໍ່. ພໍ່ແມ່ຫຼານນ້ອຍນີ້ໄປໄຮ່ເນາະ. ກ່ອນຈະເຂົ້າໄປໃນໝູ່ບ້ານເຂົາເຈົ້ານີ້ ບ່າວຫຼັງຈະພາພໍ່ແມ່ພີ່ນ້ອງມາເບິ່ງເລົ້າເຂົ້າຢູ່ນອກບ້ານໜ້ອຍໜຶ່ງເນາະ. ເບິ່ງເລົ້າເຂົ້າເຂົາເຈົ້ານີ້ເປັນຕາສະອອນຂະໜາດ ແຕ່ງລຽນແຖວ ແລ້ວກະລະບຽບແບບນີ້ເລີຍ ຢູ່ຂ້າງທາງແບບນີ້ເນາະ. ດຽວບ່າວຫຼັງຈະພາພໍ່ແມ່ພີ່ນ້ອງເນາະ ມາເບິ່ງດ້ານນີ້ກ່ອນ. ໂທ້ໆ ເລົ້າເຂົ້າເຂົາເຈົ້າຄືມີຫຼາຍແທ້. ໝູ່ບ້ານເຂົາເຈົ້າໜ້າຈະກວ້າງໃຫຍ່ເນາະ. ເບິ່ງສັງເກດເລົ້າເຂົ້ານີ້ມີບັກຫຼາຍໆເລີຍ. ພຸ້ນ ດ້ານລຸ່ມນີ້ເຕັມເລີຍເນາະ. ໄປເບິ່ງນຳກັນພໍ່ແມ່ພີ່ນ້ອງ. ຍ່າງໄປເບິ່ງນຳກັນເນາະ. ຢ່າຟ້າວເລື່ອນຜ່ານຄລິບນີ້ເທື່ອເດີພໍ່ແມ່ພີ່ນ້ອງ. ນີ້ ມາເບິ່ງເລົ້າເຂົ້ານຳກັນ. ເລົ້າເຂົ້ານ້ອຍ ເລົ້າເຂົ້າໃຫຍ່ ມີໝົດເລີຍ. ໂອ້ ເບິ່ງນະພໍ່ແມ່ພີ່ນ້ອງ. ນັ້ນນະ ໃຫ້ພໍ່ແມ່ພີ່ນ້ອງເບິ່ງເລີຍເນາະ. ເຂົາເຈົ້າເອົາແບບນີ້ໃສ່ນີ້ ບໍ່ໄດ້ໃສ່ມັນງາມເດ້ພໍ່ແມ່ພີ່ນ້ອງ. ເອົາສັງກະສີໃສ່ແບບນີ້ນີ້ ເພື່ອບໍ່ໃຫ້ຕົວໜູເນາະ ນີ້ ຕົວໜູຂຶ້ນມານີ້ ມັນຈະຂຶ້ນບ່ອນນີ້ບໍ່ໄດ້ນະ. ມັນຄຸມສັງກະສີນີ້ນະ ຕົວໜູຈະເຂົ້າໄປກິນເຂົ້າບໍ່ໄດ້ນະ. ນີ້ ເບິ່ງກອງນີ້ເຂົາເຈົ້າໃສ່ນະ. ໂອ້ ນີ້ເຫັນບໍ່? ບໍ່ແມ່ນວ່າໃສ່ມັນງາມເດ້ພໍ່ແມ່ພີ່ນ້ອງ. ໃສ່ບໍ່ໃຫ້ຕົວໜູປີນຂຶ້ນໄປເດ້. ນອກຈາກວ່າຕົວໜູຈະມີປີກບິນຂຶ້ນໄປເນາະ. ເວົ້າຫຼິ້ນພໍ່ແມ່ພີ່ນ້ອງ ເວົ້າຢອກນະ ເວົ້າມ່ວນ. ໂອ້ ເລົ້າເຂົ້າເຂົາເຈົ້ານີ້ສະອອນ. ໄປໆໆ ພໍ່ແມ່ພີ່ນ້ອງ ມາເບິ່ງດ້ານລຸ່ມນີ້ຕື່ມ ວ່າຈະມີອີກບໍ່ເລົ້າເຂົ້າຫັ້ນນະ. ຄືວ່າມີເລົ້າເຂົ້າຫຼາຍເນາະ. ຕັ້ງແຕ່ບ່າວຫຼັງໄປຖ່າຍຄລິບມານີ້ ບໍ່ໄດ້ເຫັນເລົ້າເຂົ້າຫຼາຍເປັນມີຈັກເທື່ອ. ມື້ນີ້ກະຕື່ນເນາະ ໄດ້ມາເຫັນເລົ້າເຂົ້າຫຼາຍແບບນີ້ນະ ລຽນແຖວເຕັມແບບນີ້ເລີຍ. ໝູ່ບ້ານເຂົາເຈົ້າໜ້າຈະກວ້າງໃຫຍ່ຢູ່. ໂອ້ ເສັ້ນທາງເສັ້ນນີ້ໜ້າຈະເປັນເສັ້ນທາງລົງໄປໄຮ່ໄປສວນເຂົາເຈົ້າເນາະ ເປັນເສັ້ນທາງຍ່າງໄປ. ໂອ້ ເລົ້າເຂົ້າໝົດບ່ອນນີ້ລະ. ບ່າວຫຼັງຈະພາພໍ່ແມ່ພີ່ນ້ອງເຂົ້າໄປທ່ຽວຊົມໝູ່ບ້ານເຂົາເຈົ້າເນາະ ໄປເບິ່ງວ່າເຮືອນຊານບ້ານຊ່ອງເຂົາເຈົ້ານີ້ຈະເປັນຈັ່ງໃດ ຈະກວ້າງໃຫຍ່ສ່ຳໃດເນາະ ອາຊີບເຂົາເຈົ້າຈະເຮັດຫຍັງເນາະ. ບ່າວຫຼັງກໍຈະພາພໍ່ແມ່ພີ່ນ້ອງໄປຕິດຕາມ ໄປເບິ່ງໄປຊົມເຂົາເຈົ້າເນາະ. ຕອນນີ້ບ່າວຫຼັງກໍໄດ້ຂີ່ລົດຂຶ້ນມາດ້ານເທິງພີ້ແລ້ວເນາະ, ຂີ່ລົດກາຍໝູ່ບ້ານເຂົາເຈົ້າມາດ້ານເທິງພີ້ລະ. ໝູ່ບ້ານເຂົາເຈົ້າກໍຈະມາສຸດຢູ່ດ້ານເທິງນີ້ເນາະ. ເບິ່ງດ້ານເທິງນີ້ຈະມີເລົ້າເຂົ້າອີກຕື່ມບັກຫຼາຍໆ ເລົ້າເຂົ້ານີ້ ລຽນແຖວແບບນີ້ຢູ່ສອງຟາກຂ້າງທາງແບບນີ້ເລີຍເນາະ. ຖືວ່າເປັນໝູ່ບ້ານທີ່ກວ້າງໃຫຍ່ເຕີບເນາະ. ໜ້າເສຍດາຍທີ່ວ່າບ່າວຫຼັງຍັງບໍ່ມີໂດຣນມາບິນເກັບພາບມຸມສູງຢູ່ຕອນນີ້. ຖ້າວ່າມີໂດຣນມາບິນເກັບພາບມຸມສູງນີ້ ວິວນີ້ໜ້າຈະງາມຂະໜາດເລີຍ. ເພາະວ່າໝູ່ບ້ານເຂົາເຈົ້າຈະບໍ່ເປັນໝູ່ບ້ານທີ່ວ່າຢູ່ຕາມທົ່ງພຽງເນາະ, ຈະຢູ່ຕາມໜ່ວຍພູແບບນີ້ເນາະ. ຈະບໍ່ມີນາເລີຍ, ຈະມີແຕ່ໄຮ່ເຂົ້າ ມີໄຮ່ສາລີເນາະ, ເພາະວ່າບໍ່ໄດ້ເປັນທົ່ງພຽງ. ເສຍດາຍທີ່ວ່າບໍ່ເອົາໂດຣນມາເນາະ, ບໍ່ເອົາໂດຣນມາ ບໍ່ມີໂດຣນ. ບ່າວຫຼັງຈະເກັບພາບມຸມສູງແຕ່ລະເທື່ອນີ້ ຈະໄດ້ປີນໜ່ວຍພູພຸ້ນແຫຼະ ໄປຊອກບ່ອນຈຸດທີ່ວ່າສູງ ແລ້ວກໍຈຶ່ງຖ່າຍລົງມາເນາະ. ໂອ້ ນີ້ອ່າງເກັບນ້ຳພໍ່ພີ່ນ້ອງ ນີ້ອ່າງເກັບນ້ຳເນາະ. ດຽວບ່າວຫຼັງຈະປີນຂຶ້ນໄປ ອຶບ ໂອ້ ນີ້ຈະເປັນອ່າງເກັບນ້ຳ. ໂອ້ ເຂົາເຈົ້າລ້ຽງໂຕງົວບໍ່ນີ້ ນີ້ເຮັດການກະເສດເນາະ ລ້ຽງງົວ. ໂອ້ ການລ້ຽງງົວຖືວ່າສະດວກສະບາຍຫຼາຍເນາະ ເອົາລ້ຽງໄວ້ແບບນີ້ເລີຍ ແລ້ວກໍຈະມັດໄວ້ຢູ່ກອງເລົ້າເຂົ້າແບບນີ້ເນາະ ເວລາຝົນຕົກແດດອອກຫັ້ນນະ ສະດວກສະບາຍຫຼາຍ. ຕອນນີ້ບ່າວຫຼັງກໍເອົາລົດຈັກມາໄວ້ຢູ່ກາງໝູ່ບ້ານເຂົາເຈົ້າເນາະ ພໍດີມາເຫັນພໍ່ເຖົ້າລາວຕີແວກຕີພ້າ. ໂອ້ ງານຕີແວກຕີພ້າດ້ວຍມືເລີຍເນາະ. ນີ້ເຕົ້າລົມເດ້ນີ້ເນາະ ມາເບິ່ງເຕົ້າລົມພໍ່ເຖົ້ານີ້ ເຮັດແບບດັ້ງເດີມຄືສະໄໝແຕ່ກີ້ຢູ່ເນາະ ນີ້ເປັນເຕົ້າລົມ. ດຽວມາເບິ່ງພໍ່ເຖົ້າລາວຕີແວກນຳກັນເນາະ. ອັນນີ້ພາສາລາວລຸ່ມຈະເອີ້ນວ່າແວກເນາະ ອັນນີ້ເປັນແວກ ສ່ວນພ້າມັນຈະເປັນແບບນີ້ ນີ້ ອັນນີ້ເອີ້ນວ່າພ້າ ພາສາລາວລຸ່ມ. ອັນນີ້ກະເອີ້ນແວກເນາະ ສ່ວນພາສາໄທເອີ້ນວ່າຈັ່ງໃດກໍບໍ່ຮູ້ຄືກັນ. ຂໍຈັບໜ້ອຍໜຶ່ງເດີ ອຶບ ນີ້ ອັນນີ້ເອີ້ນແວກເນາະ ເອົາໄວ້ສຳລັບການເສຍຫຍ້າໄຮ່ນະ ເສຍຫຍ້າໄຮ່ເຂົ້າແບບນີ້ ມັນຈະສະດວກສະບາຍ ການກ່ຽວເອົາເກາະຫຍ້ານະ. ອັນນີ້ກໍມາເບິ່ງພໍ່ເຖົ້າລາວຕີແວກເນາະ ມື້ນີ້ເນາະ. ບໍ່ຮູ້ວ່າຢູ່ໄທຈະມີຫຼືບໍ່ເນາະ ອັນນີ້ນະ. ພໍ່ເຖົ້າແຕ່ງຂາຍຫຼືວ່າແຕ່ງໃຊ້ນີ້? ແຕ່ງໃຊ້. ຄັນພໍ່ເຖົ້າຂາຍດູ ຂາຍອັນໜຶ່ງເທົ່າໃດນີ້ ແວກນີ້ນະ? ແພງບໍ່? ບໍ່ແພງອະ. ແສນ ນ້ອຍ ຈັກແສນ? ໃຫຍ່ ນັ້ນແຫຼະ ແສນ ອັນລະແສນເນາະ. ໂອ້ ດຽວເຂົ້າເບິ່ງຕື່ມໜ້ອຍໜຶ່ງກ່ອນ. ອຶບ ອັນນີ້ນີ້ພໍ່ເຖົ້າແຕ່ງໄວ້ໃຊ້ເນາະ ແຕ່ວ່າຖ້າຈະຂາຍນີ້ພໍ່ເຖົ້າວ່າອັນໜຶ່ງນີ້ 100,000 ກີບ. ນີ້ເກາະກ່ຽວຫຍ້າ ຢູ່ໄທໜ້າຈະບໍ່ມີເນາະນີ້ເນາະ ເພາະວ່າຈະເປັນງານປະດິດດ້ວຍມືຂອງພີ່ນ້ອງຊົນເຜົ່າກຶມມຸເຮົາເນາະ. ຢູ່ໃນເມືອງກໍບໍ່ຄ່ອຍເຫັນລະແບບນີ້ນະ ມີແຕ່ຄົນໃນເມືອງເຂົາເຈົ້າມາຊື້ເອົາໄປຂາຍຕໍ່ເທົ່ານັ້ນແຫຼະ. ພ້າແບບນີ້ທີ່ພໍ່ເຖົ້າຂາຍນີ້ ພໍ່ເຖົ້າວ່າຖ້າຈະຂາຍນີ້ອັນໜຶ່ງ 150,000 ກີບເນາະ ຫຼືວ່າ 160,000 ກີບ ເບິ່ງຕາມຂະໜາດວ່າຂະໜາດນ້ອຍຈະໃຫຍ່ສ່ຳໃດເນາະ. ສ່ວນແວກນີ້ພໍ່ເຖົ້າຂາຍອັນໜຶ່ງນີ້ 100,000 ກີບ. ນີ້ພໍ່ເຖົ້າແຕ່ງໄວ້ໃຊ້ເນາະ. ອັນນີ້ແມ່ນໝູ່ບ້ານນ້ຳພູນ ຢູ່ເມືອງຮຸນ ແຂວງອຸດົມໄຊ ທາງພາກເໜືອຂອງປະເທດລາວເນາະ. ອັນນີ້ກໍພາພໍ່ແມ່ພີ່ນ້ອງມາທ່ຽວມາຊົມນຳກັນ. ນີ້ ດຽວນີ້ຈອດລົດໄວ້ກາງບ້ານເຂົາເຈົ້າແລ້ວ ຍ່າງໄປເນາະ ເພາະວ່າບ້ານເຂົາເຈົ້າຢູ່ນີ້ຈະບໍ່ເປັນທົ່ງພຽງເນາະ ອາດຈະເປັນຕັ້ງເຮືອນຢູ່ລັກສະນະແບບຕັ້ງຢູ່ຈອມພູແບບນັ້ນເນາະ. ນີ້ ເສັ້ນທາງລົດກໍຈະຜ່ານລະຫວ່າງກາງບ້ານໄປເລີຍ. ໂອ້ ມີໂຮງສີເຂົ້າແລ້ວເນາະ. ຢູ່ບ້ານນີ້ນີ້ ເຂົາເຈົ້າຈະບໍ່ຕຳເຂົ້າແລ້ວເນາະ ເພາະວ່າມີໄຟຟ້າມາຮອດແລ້ວ ແລ້ວກໍເລື່ອງເສັ້ນທາງກໍດີພໍສົມຄວນເນາະ. ຍາມຝົນຕົກກໍສາມາດມາໄດ້ເນາະ ລົດໃຫຍ່ກໍມາໄດ້ ລົດຈັກກໍມາໄດ້ເນາະ ເສັ້ນທາງກໍສະດວກສະບາຍ. ອັນນີ້ກໍເປັນຄັ້ງແລກທີ່ບ່າວຫຼັງໄດ້ມາເຫັນໝູ່ບ້ານແຫ່ງນີ້ເນາະ. ດຽວເປັນຈັ່ງໃດກໍຍ່າງທ່ຽວຊົມນຳກັນເລີຍ. ໂອ້ ມີຕົວໝູນ້ອຍ. ຊາວບ້ານຢູ່ນີ້ສ່ວນຫຼາຍກໍເຮັດເປັນໄຮ່ເຂົ້າໄຮ່ສາລີເນາະ ເລື່ອງທົ່ງນານີ້ຈະບໍ່ເຮັດເນາະ ຫຼືວ່າອາດຈະເຮັດແຕ່ບ່າວຫຼັງກໍບໍ່ຮູ້ເນາະ. ແຕ່ວ່າຕາມທີ່ບ່າວຫຼັງເຫັນນີ້ກໍມີແຕ່ເຮັດໄຮ່ເຂົ້າກັບໄຮ່ສາລີເລີຍ. ໂອ້ ຝົນຕົກແລ້ວ ຍ່າງຂຶ້ນມາດ້ານເທິງນີ້ ພໍດີຮອດນີ້ພໍດີຝົນຕົກເລີຍ. ໂອ້ ເຮືອນຫຼັງນີ້ງາມຂະໜາດເລີຍ ເຮືອນສອງຫຼັງນີ້ ເປັນເຮືອນໄມ້ແປ້ນເນາະ ເປັນເຮືອນຍົກເສົາຂຶ້ນສູງແບບນີ້ ເຮືອນໄມ້ແປ້ນງາມຂະໜາດເລີຍ. ໂອ້ ຟ້າບົດແລ້ວຕອນນີ້ ຟ້າບົດ ຝົນຕົກ ມືດໆແລ້ວຕອນນີ້. ດຽວຊິໄປທາງນີ້ເນາະ ໄປທ່ຽວຊົມບ້ານເຂົາເຈົ້າເບິ່ງເປັນຈັ່ງໃດ. ໂອ້ ສະບາຍເລີະແມ່ເຖົ້າ ສະບາຍເລີະ ສະບາຍເລີະ ສະບາຍດີ. ພາສາກະມຸວ່າສະບາຍເລີະເນາະ ພາສາໄທກໍແປວ່າສະຫວັດດີນະ. ສະບາຍເລີະ ສະຫວັດດີ ອັນດຽວກັນເນາະ. ຮຽນຮູ້ພາສາກຶມມຸໄປນຳກັນນະ. ໂອ້ ມີຟືນເນາະ ເຂົາເຈົ້າຈະເອົາຟືນໄວ້ທາງກອງຫຼັງເຮືອນແບບນີ້ ເອົາໄວ້ເປັນລະບຽບເລີຍ. ນີ້ ມາດ້ານນີ້ຕໍ່ເນາະ ນີ້ກໍຈະແມ່ນຕູບໄວ້ນັ່ງຫຼິ້ນເນາະ ໄວ້ນັ່ງຫຼິ້ນນັ່ງພັກຜ່ອນ ແລ້ວກໍນີ້ຈະມີບ່ອນອັນຕີພ້າ ຈະມີພໍ່ແມ່ພີ່ນ້ອງນີ້ ອັນນັ້ນຈະເປັນເຕົ້າລົມອັນນັ້ນນະ ເຕົ້າລົມໄວ້ສູບລົມ ໄວ້ ຕີພ້າຫັ້ນນະ. ລຸກມາຖ່າຍວິດີໂອ ຖ່າຍຄລິບ ມາທ່ຽວຫຼິ້ນ ບໍ່ເຄີຍມາຈັກເທື່ອ. ບໍ່ເຄີຍມາ. ມາຄັ້ງແລກ ມາເປັນທຳອິດນີ້. ໂອ້ ເຮືອນເຂົາເຈົ້ານີ້ຕັ້ງລຽນແຖວເປັນລະບຽບແບບນີ້ເລີຍ ບໍ່ມີຫຼັກຮົ້ວເນາະ ບໍ່ມີຫຼັກຮົ້ວແບ່ງແດນແບ່ງດິນກັນ ບໍ່ມີເລີຍ ມີແຕ່ເປັນເຮືອນຕັ້ງລຽນກັນໄປແບບນີ້ເລີຍ. ອໍ ສວຍງາມຂະໜາດ ພໍ່ແມ່ພີ່ນ້ອງ. ແຕ່ລະຈຸດມັນຈະມີນ້ຳກອກໄວ້ໃຊ້ແບບນີ້ເນາະ. ໂອ້ ນ້ຳແຮງ ເຢັນດີຂະໜາດເລີຍ. ບ້ານເຮືອນຢູ່ເຂດດອຍຈະແຕກຕ່າງກັບບ້ານເຮືອນຢູ່ໃນຕົວເມືອງເນາະ. ຄົນໃນຕົວເມືອງນີ້ມັກແບ່ງແດນແບ່ງຮົ້ວຕະຫຼອດເລີຍ. ຢູ່ນີ້ນີ້ບໍ່ໄດ້ແບ່ງເນາະ. ມີໄຮ່ ນີ້ມາເບິ່ງ ປາໂທ້ ໄຮ່ ມີຫຼາຍໜ່ວຍເນາະ. ບໍ່ຮູ້ວ່າເຂົາເຈົ້າຈະຂາຍຫຼືບໍ່. ຖ້າວ່າຂາຍນີ້ບໍ່ຮູ້ວ່າຈະຂາຍໄຮ່ໜຶ່ງເທົ່າໃດ. ນີ້ ກອງຫຼັງເຮືອນກໍຈະມີແບບນີ້ເນາະ ມີອັນຊາກ ຊາກຕຳເຂົ້າເປືອກ. ໜ້າຈະສຸດຢູ່ນີ້ລະເບາະເຮືອນນີ້. ດຽວຍ່າງໄປນຳກັນເນາະ. ປາໂທ້ ບ້ານເຂົາເຈົ້ານີ້ກວ້າງເຕີບເນາະ. ເບົາຫຼັງຍ່າງມານີ້ຈົນເມື່ອຍເລີຍ. ໂອ້ ດ້ານລຸ່ມມີບ້ານຄົນອີກຕື່ມ. ແຕ່ວ່າດຽວຈະຊອກເສັ້ນທາງໄປ. ບັນຍາກາດດີຂະໜາດເນາະ, ຝົນເລີ່ມຕົກລະ. ໂອ້ ແມ່ເຖົ້າເຈ້ຫຼານເນາະ, ແມ່ເຖົ້າເອົາຫຼານເຝົ້າເຮືອນ. ສະບາຍເລີແມ່ເຖົ້າ. ພາສາກະມຸຂອງເບົາຫຼັງເວົ້ານີ້ ເວົ້າໄດ້ແຕ່ສະບາຍເລີເນາະ. ໝົດຄລິບນີ້ມີແຕ່ສະບາຍເລີຢ່າງດຽວ. ຂໍຖ່າຍໄດ້ເດີແມ່ເຖົ້າເດີ. ໂອ້ ຫຼານຈັກປີລະແມ່ເຖົ້າ? ປັນເມີປີລະຫຼານນະ? ໝົຍປີ. ໝົຍປີ. ມະຍົງຫຼານຢອມເມີ? ຢາເລ. ໂອ້ ມະແປວ່າແມ່ເນາະ, ຍົງແປວ່າພໍ່. ພໍ່ແມ່ຫຼານນ້ອຍນີ້ໄປໄຮ່ເນາະ. ອັນນີ້ແມ່ເຖົ້າລະກໍເອົາຫຼານນ້ອຍເຝົ້າເຮືອນ. ໂອ້ ແມ່ເຖົ້າເຮັດວຽກເຮືອນເນາະ ດຽວນີ້ເນາະ. ຈີໜຶ້ງເຂົ້າຫຼືເຮັດຫຍັງແມ່ເຖົ້າ? ກິນແລ້ວ. ແຕ່ງກິນແລ້ວ. ອໍ ແຕ່ງກິນຖ້າລູກຊາຍລູກສາວລຸກມາແຕ່ໄຮ່ເນາະ. ອໍ ແມ່ເຖົ້າລາວເຈ້ຫຼານເຝົ້າເຮືອນເນາະ ເພາະວ່າລູກສາວກັບລູກເຂີຍນີ້ໄປໄຮ່ໄປສວນເນາະ. ໂອ້ ແມ່ເຖົ້າຜ່າຟືນ. ປາໂທ້ ແມ່ເຖົ້າ ເຈ້ຫຼານແດ່ ຜ່າຟືນແດ່. ເກັ່ງໆ ແມ່ເຖົ້າ. ແມ່ເຖົ້າຈັກປີລະແມ່ເຖົ້າ? ແມ່ເຖົ້າໄດ້ຈັກປີລະ? 70 80. 70 80 ປີລະ. ໜ້າຈະປະມານ 70 ປາຍປີເນາະແມ່ເຖົ້າເນາະ. ບໍ່ຮອດ 80 ຊະຕິ ຮອດອະ? ຮອດ 80 ປີລະບໍ່? ໂອ້ ລາວວ່າ 80 ນີ້. 80 ມາ ແຕ່ວ່າເບິ່ງແມ່ເຖົ້າຄືຍັງໜຸ່ມຢູ່ນະ. ໜ້າຈະປະມານ 70 ປາຍປີນີ້ບໍ່? ແມ່ເຖົ້າວ່າຮອດ 80 ປີແລ້ວ ແຕ່ວ່າບ່າວຫຼັງເບິ່ງນີ້ໜ້າຈະຍັງບໍ່ຮອດເທົ່ານັ້ນ 80 ໜ້າຈະ 70 ປາຍປີນະແມ່ເຖົ້ານະ. ເພາະວ່າແມ່ເຖົ້າຍັງແຂງແຮງເດ້. ແມ່ເຖົ້າຜ່າຟືນທຸກມື້ອະ. ໂອ້ ເກັ່ງໆໆ. ຜ່າຟືນ. ຄົນເຖົ້າຄົນແກ່ຢູ່ເຂດດອຍນີ້ ຕາມທີ່ບ່າວຫຼັງເຫັນນະ ສຸຂະພາບຈະແຂງແຮງເນາະ. ເພາະວ່າແມ່ເຖົ້າໂຕນີ້ກະໜ້າຈະປະມານອາຍຸ 70 ປາຍປີແລ້ວ ຍັງຜ່າຟືນໄດ້ແລ້ວ. ໂອ້ ກໍຖືວ່າເກັ່ງຫຼາຍແມ່ເຖົ້າ. ໂອ້ ຫຼານນ້ອຍບໍ່ກິນເປັນຂະໜົມດອກບໍ່? ອັນ ຂ້ອຍເອົາຂະໜົມມາສອງຖົງນີ້ແຫຼະ. ຂ້ອຍມີຂະໜົມສອງຖົງ. ມັນບໍ່ມ່ວນ. ເອີ ເບິ່ງ ອັນ ເອົາໃຫ້ແມ່ເຖົ້າຊະ. ແມ່ເຖົ້ານີ້ສຸຂະພາບແຂງແຮງເນາະ ອາຍຸ 70 ປາຍປີ ຈະເຂົ້າ 80 ແລ້ວ ແຕ່ວ່າຍັງເຫັນລາວຜ່າຟືນ ທັງເຈ້ຫຼານນ້ອຍແດ່ ທັງຜ່າຟືນແດ່ ຖືວ່າສຸຂະພາບນີ້ແຂງແຮງເດ້. ຜູ້ເຖົ້າຜູ້ແກ່ຢູ່ເຂດດອຍນີ້ ຕາມທີ່ບ່າວຫຼັງສັງເກດເບິ່ງນີ້ ສຸຂະພາບນີ້ຈະແຂງແຮງກວ່າຄົນເຖົ້າຄົນແກ່ໃນເມືອງເນາະ. ແມ່ເຖົ້ານີ້ອາຍຸປະມານເກືອບຮອດ 80 ປີແລ້ວ ແຕ່ວ່າຍັງ ອັນ ເຈ້ຫຼານນ້ອຍ ແລ້ວກໍຜ່າຟືນອີກເນາະ.